ປຫານ້ຳອີກແລ້ວມື້ນີ້ ໜ້າທີ່ໄປຫານ້ຳອີກແລ້ວນີ້ ຖັງນ້ຳເຕັມລົດນີ້ ນ້ຳໝົດອີກແລ້ວ ພໍດີເດືອນໜຶ່ງນະ ຄັນຊິເວົ້ານະ ເດືອນໜຶ່ງໝົດ 11 ຕຸກ ເດືອນໜຶ່ງພໍດີໝົດ. ມື້ໃດກໍອາກາດດີຂະໜາດ. ໄປຫານ້ຳກ່ອນ. ໂອ້ ເນີທ້ອງຟ້າອາກາດພຸ້ນ ເຫັນບໍ່? ຄັກປານຫຍັງນີ້ ຕາເວັນສ່ອງຟ້າອີກລະ. ຫານ້ຳ ຫານ້ຳ ໄປ ເອົາໄປຫານ້ຳກ່ອນ. ວ່າໄປແວ່ເອົາຢາກ່ອນໄໝ ຢາໝົດກ່ອນມັນນະ. ໄປແວ່ເອົາຢາຢູ່ວໍມາດນີ້ກ່ອນ ໄປເອົາຢາກ່ອນ. ຢາໝົດ ຢາໝົດ ຂີ້ຄ້ານກັບມາອີກຫັ້ນນະ ຂີ້ຄ້ານກັບມາວໍມາດນີ້ ມັນສວນທາງກັນຄົນລະເສັ້ນ. ໄປແວ່ເອົາຢາຢູ່ນີ້ໃກ້ໆ ຫາໜຶ່ງບ້ານນີ້ກ່ອນ. ໂອເຄ ແລ້ວຄ່ອຍໄປຫານ້ຳ ແລ້ວກໍມາເຮືອນເລີຍ. ວ່າຊິໄປເບິ່ງອັນນັ້ນໃຫ້ເຂົາເຈົ້າເດ້ມື້ນີ້ ຊິໄປເບິ່ງອັນນ່າ ເພິ່ນເຂົາເຈົ້າຢາກເຮັດແດັກ ຊິໄປເອັສຕິເມດໃຫ້ເຂົາເຈົ້າ. ບາງເທື່ອຊິຮັບງານດຽວນີ້ ແລ້ວກະແລ້ວລະຊີຊັນນີ້ ເພາະວ່າໝູ່ດຽວກັນ ເຂົາເຈົ້າຢາກໃຫ້ໄປເຮັດໃຫ້ ກໍລອງເບິ່ງ. ໂອເຄ ຊິໄປລອງໄປເບິ່ງດູວ່າມັນຊິໃຫຍ່ຊິນ້ອຍປານໃດ ໄປເອັສຕິເມດເບິ່ງ. ເອັສຕິເມດເບິ່ງວ່າແດັກເຂົາເຈົ້າຊິໃຫຍ່ສ່ຳໃດ. ພຸ້ນແຫຼະ ໄປຫານ້ຳມາພຸ້ນແຫຼະ ຈຶ່ງຊິແວ່ເຂົ້າໄປເບິ່ງ. ເພິ່ນສົ່ງທີ່ຢູ່ມາໃຫ້ລະ. ໂອເຄ ໂອ້ ເພິ່ນໝູ່ດຽວກັນນີ້ແຫຼະ. ນັກຮຽນລີເຊວຽງຈັນ ຢູ່ດຽວກັນນະ. ຝ່າຍເຮົາປາກປ່າສັກ ເອເລັກໂທຣນິກ ປາກປ່າສັກ ເຮົາເຂົ້າລີເຊ. ໂອເຄ ໄປເບິ່ງກ່ອນ ໄປເອົາຢາຢູ່ວໍມາດນີ້ກ່ອນ. ມື້ໃດກໍແນວນີ້ແຫຼະເນາະ ໜ້າທີ່ເອົາຢູກເອົາຢາ ຕອກໆແຕກໆ ວຽກບ້ານການເຮືອນຊີ້ເດ້ ຄົນວ່າງງານນີ້ແຫຼະເດ້ເນາະ. ໂອເຄ ໄປເອົາຢາ ເອົາເພງເກົ່າໆມາຄໍເວີ ເພງເກົ່າໆ ເພງຂອງກອງແກ້ວກຳພ້າ ອຳນາດຮັກທີ່ວັງວຽງ ຫຼືວ່າມົນຮັກວັງວຽງນັ້ນແຫຼະນະ. ເພງຂອງກອງແກ້ວກຳພ້າ ຮ້ອງໄວ້ແຕ່ດົນພຸ້ນແຫຼະ ເອົາມາຄໍເວີໃໝ່ ໃນແບບສະບັບດົນຕີຂອງເອໄອເຮັດ ເອໄອເຮັດດົນຕີ. ຟັງໄປນຳກັນ ອັນນີ້ຄໍເວີໄວ້ ຫາກໍເຮັດແລ້ວເມື່ອຄືນນີ້ ຫາກໍເຮັດແລ້ວເມື່ອຄືນນີ້ ເອົາມາຟັງເບິ່ງໃນລົດ. ເພງອັນນ່າ ເມື່ອແຕ່ກ່ອນກໍເປັນເພງຍອດນິຍົມເພງໜຶ່ງແຫຼະ ເພງນີ້ນະ. ບາງຄົນກໍເຂົ້າໃຈວ່າ ກ.ວິເສດເປັນຄົນຮ້ອງ ທີ່ຈິງບໍ່ແມ່ນ ກ.ແກ້ວກຳພ້າເປັນຜູ້ຮ້ອງເດີ ເພງນີ້ເດີ ຕົ້ນຕຳລັບ. ເຂົ້າໄປຟັງກັນເດີ ຢູ່ໃນຢູທູບແຊນແນວ ຢູທູບແຊນແນວ AK ແຊນແນວ ຢູທູບ AK ແຊນແນວ 3317 ຫາກໍໂຫຼດລົງມື້ເຊົ້າ ເຂົ້າໄປຟັງ ເຊີດໄປ AK ແຊນແນວ 3317 ເຂົ້າໄປໄດ້ເຫັນໂລດແຫຼະ. ໂອເຄ ເຂົ້າໄປຟັງໜ້ອຍ ເປັນກຳລັງໃຈໃຫ້ກັນ ກົດຊັບ ກົດໄລ ກົດແຊ ຊັບສະໄຄຣບ whatever ນະ. ຂອບໃຈສຳລັບການກົດໄລ ກົດແຊ ຊັບສະໄຄຣບນະ. ຜູ້ທີ່ບໍ່ທັນໄດ້ເຂົ້າໄປຟັງກໍເຂົ້າໄປຟັງ ກົດຊັບສະໄຄຣບໃຫ້ແດ່ເດີ. ມີແຕ່ AK Channel 3317 ນີ້ cover ແຕ່ເພງເດ້ ເອົາເພງເກົ່າໆ ທ່ານບໍ່ໄດ້ຟັງ ບໍ່ເຄີຍໄດ້ຟັງມາດົນແລ້ວ ເອົາມາຟັງເບິ່ງນະ. ຂ້າພະເຈົ້າຮ້ອງໄວ້ໃນ cover ເພງ ອະນຸລັກເພງ cover ເພງເກົ່າ. ແລ້ວມີອີກຊ່ອງຢູທູບຊ່ອງໜຶ່ງເປັນ Outdoor Alaska Vlog ອັນນີ້ຊິລົງແຕ່ຄລິບ ໄປຕຶກເບັດບໍ ໄປຫັ້ນໄປນີ້ ເຮັດນັ້ນເຮັດນີ້ ອັນນີ້ລົງໃນຊ່ອງນີ້ ເພາະວ່າມີຊ່ອງອັບເດດຢູ່ເລື້ອຍໆ ອັບເດດຊ່ອງ ມີຊ່ອງຢູທູບກັບຊ່ອງເຟສບຸກ ແລະ ລວມເປັນສາມນະ ທຸກຢ່າງຊິລົງນຳກັນໝົດ ແຕ່ວ່າມີແຕ່ເພງນີ້ລົງ separate ລົງຢູ່ໃນຊ່ອງ AK Channel 3317 ໂດຍສະເພາະເພງນີ້ນະ. ແຕ່ກ່ອນລົງນຳກັນຢູ່ເກືອບສອງຊ່ອງ ມັນເລີຍ ມັນຫຼາຍໂພດ ກໍເລີຍແຍກ Alaska Outdoor ລົງແຕ່ຄລິບ AK Channel 3317 cover ແຕ່ເພງລົງ. ມີຫຼາຍໆເພງ ເພງເກົ່າໆທີ່ທ່ານຫາຟັງຍາກຢູ່ແລ້ວ ຂ້າພະເຈົ້າຄົ້ນຄວ້າມາໃຫ້ຟັງ ເຂົ້າໄປຟັງໃຫ້ກຳລັງໃຈກັນເນາະ. ມີທັງເພງລາວ ເພງໄທ ເພງລຸ້ນເກົ່າໆທີ່ຫາຟັງຍາກແຫຼະ ເຂົ້າໄປຟັງເບິ່ງ ເປັນກຳລັງໃຈໃຫ້ກັນເນາະ. ນີ້ກໍແມ່ນນີ້ ເພງນີ້ cover ໄວ້. ມົນເມືອງເໜືອ ຂອງທູນ ທອງໃຈ ຂອງສົມຍົດ ທັດສະນະພອນ ໂຕນີ້ ມົນເມືອງເໜືອ. ໂອເຄ ເຂົ້າໄປຟັງກັນ. ໂອເຄ ໄປ. ໄດ້ລະຢາບໍ່ມາກະໄດ້ ບັດນີ້ຊິໄປໄຮ່ນ້ຳບັດນີ້ ໄປມິດທາວພຸ້ນລະ ໄຮ່ນ້ຳກະໄດ້. ໂອ້ຍ ຕາຍ. ໄຮ່ນ້ຳຢູ່ມິດທາວພຸ້ນກ່ອນ. ສະໂນຍັງກອງຢູ່ ເພາະວ່າມັນບໍ່ມີງ່າຍນະ ອາກາດມັນຍັງເຢັນຢູ່ ມັນກອງຕາມຂ້າງຕອກຂ້າງທາງມີແຕ່ສະໂນ ໄອນະ ໄອ ບໍ່ແມ່ນສະໂນລະ ເປັນໄອ. ແດດຢູ່ ອາກາດມັນເຢັນ. ດຽວໄປຮັບຫຼານເລີກໂຮງຮຽນອີກແລ້ວມື້ນີ້. ສົ່ງພໍ່ມັນນີ້ມາມື້ອື່ນນີ້ ພໍ່ມາມື້ອື່ນ ແມ່ມັນບໍ່ສະບາຍຕິບໍ ມາລະແມ່ມັນນະ. 2 ໂມງເຄິ່ງພຸ້ນດອກ ໂຮງຮຽນເຂົາເລີກ ໄປໄຮ່ນ້ຳກ່ອນປານນີ້. ນີ້ຊີວິດແຕ່ລະມື້ ຊີວິດປະຈຳວັນຢູ່ອາລາສການີ້ແຕ່ລະມື້ ໜ້າທີ່ວ່າຊັ້ນເດ ບໍ່ແມ່ນຊີວິດແຫຼະ ໜ້າທີ່ປະຈຳວັນ ຮັບສົ່ງຫຼານໄປໂຮງຮຽນ ແບ່ງກັນໄປ ໃຫ້ເພິ່ນໄປວັດ ໃຫ້ ໃຫ້ເພິ່ນໄປວັດ. ຕົວເອງກໍມີໜ້າທີ່ເຮັດນັ້ນເຮັດນີ້ ຕອກໆແຕກໆຢູ່ເຮືອນ ແບ່ງກັນໄປ. ຖ້າໄປໂຮມກັນຢູ່ວັດໝົດແລ້ວ ວຽກອັນອື່ນກໍບໍ່ໄດ້ຫັ້ນນະ. ກໍມີສິນ ມີບຸນ ມີສິນ ມີງານ ມີຫຍັງຈຶ່ງໄປວັດ ທັງໝົດທັງສອງຄົນຫັ້ນນະ. ຄັນມື້ໄປລົງຈັງຫັນວັນເພັນທຳມະດານີ້ກະໃຫ້ແຕ່ເພິ່ນຫັ້ນໄປ ເມຍໄປ ລົງຈັງຫັນວັນເພັນ ມີບຸນວັດບໍ່ ມີງານນັ້ນງານນີ້ບໍ່ ໂອເຄ ຈຶ່ງໄປພ້ອມກັນ ເພາະວ່າອັນນີ້ຄັນວ່າມື້ທຳມະດາກໍໄປໂຮມກັນຢູ່ພຸ້ນໝົດແລ້ວ ວຽກບ້ານການເຮືອນຢູ່ພີ້ກໍບໍ່ໄດ້ເຮັດແລ້ວ. ກວ່າເລີກວັດມາກໍ 2-3 ໂມງແລງແລ້ວເນາະ. ຊັ້ນໃດ ມັນເລີຍບໍ່ໄດ້ເຮັດຫຍັງ ມັນເສຍເວລາຢູ່ບ່ອນຫັ້ນ ກໍເລີຍແບ່ງກັນໄປນະ ແບ່ງກັນໄປ ຜູ້ໜຶ່ງເຮັດອັນໜຶ່ງ ຜູ້ໜຶ່ງເຮັດອັນໜຶ່ງ ມັນຈຶ່ງຊິໄດ້ວຽກທັງໝົດ. ແຕ່ວ່າໄປ ຄືແຕ່ກີ້ມາໄປໂຮກັນຢູ່ແຕ່ວັດຫັ້ນ ເລີຍວຽກບ້ານການເຮືອນເລີຍບໍ່ໄດ້ເຮັດຫຍັງ. ເຮັດຢູ່ ແຕ່ວ່າມັນເຮັດມັນກໍບໍ່ແມ່ນວ່າບໍ່ໄດ້ເຮັດ ມັນກໍໄດ້ເຮັດຢູ່ ແຕ່ວ່າມັນ ອັນນ່າ ມັນໃຊ້ເວລາສັ້ນໂພດ. ຄັນເຮົາ ອັນນ່າ ອັນນີ້ ຕົວຢ່າງມາຈອກໆ ຄັນວ່າ ອັນນ່າ ແບ່ງກັນໄປຄືແນວນີ້ນີ້ ໂອເຄ ຜູ້ຢູ່ເຮືອນກໍເຮັດວຽກບ້ານວຽກເຮືອນໄປ ມີວຽກຕອກໆແຕກໆ ນຳບ້ານນຳເຮືອນມັນຕ້ອງໄດ້ເຮັດເດ້ ວຽກບ້ານວຽກເຮືອນຕ້ອງໄດ້ເຮັດ ມີທຸກມື້ແຫຼະ ຕ້ອງໄດ້ເຮັດອັນນັ້ນນະ. ກະເບິ່ງຫົນທາງໄປນຳກັນ ດິນຟ້າອາກາດບ້ານເມືອງເຂົາເຈົ້າເປັນແນວໃດ ມົວງາມບໍ່? ອາລາສການະ ກຳລັງເລີ່ມງາມນະ ອາລາສກາຍາມນີ້ ດິນຟ້າອາກາດກຳລັງເລີ່ມງາມນະ. ກາແຟກໍກິນແຊບເດ້ ກິນໄດ້ທຸກມື້ ກິນໄດ້ໝົດມື້ນະກາແຟນະ ບໍ່ແມ່ນກິນທຸກມື້ ກິນທຸກມື້ຢູ່ແລ້ວ ແຕ່ວ່າກິນໄດ້ໝົດມື້ອີກ. ກາແຟເຢັນກໍກິນ ມັນຮ້ອນໆຢູ່ ຊື້ມາປະໄວ້ມັນເຢັນກໍກິນ ມັນຄ້າງຢູ່ໃນລົດ ເຮົາປະໄວ້ມັນກໍເຢັນໂລດ ກິນໄດ້ແຊບອີກ. ຄັນລະດູການໄປຕຶກເບັດນີ້ ຊື້ສອງຈອກພຸ້ນແຫຼະ ຕັ້ງໄວ້ໃນລົດນີ້ ຕອນໄປກໍກິນຈອກໜຶ່ງ ບັດພໍດີໄປຮອດໜອງປາໝົດ ບັດກັບມາອັດອັນນ່າ ກິນອີກຈອກໜຶ່ງ ໂຕຕັ້ງໄວ້ໃຫ້ມັນເຢັນຫັ້ນແຫຼະ ມາຮອດບ້ານໝົດຄືກັນ ແຊບຄືກັນ ກາແຟເຢັນກໍໄດ້. ພວກເຈົ້າຄິດເບິ່ງວ່າ ອັນນ່າ ຕັ້ງແຕ່ມາຕົກອາລາສການີ້ ອັນນ່າ ຊື້ນ້ຳກິນຕະຫຼອດ ຊື້ອັນນ້ຳ ອັນນ່າ ຄົວກິນນີ້ນະ ຄືຊິໄປຫາເອົາດຽວນີ້ນີ້ນະ ທຸກເດືອນ ຄິດເອົາເດືອນໜຶ່ງ 35 ໂດລາ ເອົາ ເດືອນໜຶ່ງຈ່າຍ 35 ໂດລາ ໄປຫາເອົານີ້ ແຕ່ວ່າ ອັນ ແລ້ວປີໜຶ່ງ ປີໜຶ່ງຊິໝົດເທົ່າໃດ? ປີໜຶ່ງນະ ເບິ່ງ ຄັນໄລ່ໃຫ້ເບິ່ງ 35 ໂດລາຄູນ 12 35 ໂດລາຄູນ 12, term 12 ອອກຢູ່ປີໜຶ່ງ 420 ດອນ. ແລ້ວບັດນີ້ມາຢູ່ນີ້ 26 ປີລະ term 26 term 26 ຕົກຢູ່ ປາໂທ້ 11,000 ເລີຍ ມັນຕົກຢູ່ 10,920 ດອນນະ ຕັ້ງ 26 ປີ ປີໜຶ່ງ 420 ແລ້ວກະປີໜຶ່ງ 420 ແລ້ວກະ 26 ປີ ຕົກຢູ່ 10,920 ດອນ ກະຖືວ່າຫຼາຍເຕີບເລີຍ. ຊື້ນ້ຳກິນນີ້ເດ້ ຊື້ນ້ຳໄປຄົວກິນນີ້ເດ້ ອັນດຽວກຳລັງໄປຫາດຽວນີ້ນີ້ເດ້. ເອົາເດືອນລະ 35 ດອນນະ ຄິດໄວ້ເລີຍນະ maximum ນະ ເດືອນໜຶ່ງ 35 ດອນ 11 12 ບາໂດນະ 35 ດອນ ພໍດີກຸ້ມເດືອນແຫຼະ. ທ້າຍເດືອນຄືດຽວນີ້ແລ້ວໄດ້ໄປຫາຍແລ້ວ ນີ້ຄືມື້ນີ້ນີ້ ພໍດີທ້າຍເດືອນນີ້ໄປຫາຍ ຫາຍມາເທື່ອລະ 12 ຕຸກ ຕົກຢູ່ 35 ດອນ. ແລ້ວວັນນີ້ປີໜຶ່ງ 12 ເດືອນຫັ້ນ ຖືກຢູ່ 420 ດອນ 420 ແລ້ວມາ term ອັນນ່າ ມາຢູ່ນີ້ 26 ປີແລ້ວ ມາ term 26 ຕົກຢູ່ 10,920 ດອນ ຮະ ມື້ນີ້ຕົກຢູ່ 26 ປີ ມື້ນີ້ຕົກຢູ່ 10,920 ດອນ. ຄິດເອົາ ຄິດເບິ່ງເທົ່ານັ້ນ ສະເພາະຫາຍຊື່ເດ້ ອັນຊື້ເປັນບາໂດມາກິນບໍ່ເວົ້າໄດ້ຫັ້ນເດ້ ສະເພາະໄປຫາຍເອົານີ້ເດ້ ໄປຫາຍມາໄວ້ຄົວກິນ ຕົ້ມກາເຟນະ ບາງເທື່ອກໍກິນນຳ ມັນກິນໄດ້ເດ້ ບໍ່ແມ່ນນ້ຳລຳເພື່ອນເດ້ ນ້ຳຟິວເຕີຢ່າງຄັກ ມາຕົ້ມກາເຟ ມາເຮັດນ້ຳກອກ ນ້ຳແກງ ນ້ຳເຝີ ຢູ່ນ້ຳອັນນີ້ແຫຼະໝົດ ນ້ຳໄປຫາຍເອົານີ້ແຫຼະ ບໍ່ໄດ້ຊື້ນ້ຳກິນຕະຫຼອດແມ ມາຕົກ ບໍ່ຢາກກິນນ້ຳຈາກອັນທໍ່ປະປາເຂົາຫັ້ນນະ ກໍເລີຍໄປຊື້ເອົາ. ຈິງນ້ຳສະອາດເດ້ ນ້ຳທໍ່ປະປາຂອງອາລາສການີ້ເດ້ ນ້ຳອັນນ່າ ສະໂນມັນ melt ມັນສະອາດເດ້ ມັນແຕ່ເທິງພູພຸ້ນ ແຕ່ວ່າມັນເປັນຄຸ້ມເທເລີ ບ່ອນພວກຂ້ອຍຢູ່ຫັ້ນ ມັນ ເຂົາເຈາະນ້ຳບາດານ ເລີຍບໍ່ຢາກກິນນ້ຳບາດານຕົງນັ້ນຫັ້ນນະ ກໍເລີຍໄປຊື້ເອົາ. ຄັນມັນເອົາທໍ່ city ເຂົ້າ ທໍ່ໄພນ້ຳຈາກ city ເຂົ້າ ໂອເຄ ກິນໄດ້ອັນນັ້ນນະ ມັນບໍ່ມີກິ່ນ. ອັນນີ້ນ້ຳບາດານມັນເຈາະ ມັນປະໄວ້ດົນແລ້ວມັນມີກິ່ນເດ້ ມັນມີກິ່ນເດ້ນ້ຳບາດານ ກໍເລີຍ ວ້າຍ ໃສ່ແຕ່ລ້າງຖ້ວຍ ຊັກເຄື່ອງ ລ້າງໜ້າລ້າງຕາ ນ້ຳອາບເທົ່ານັ້ນ ນ້ຳອັນນັ້ນນະ ແຕ່ຊິເອົາມາກິນມາປຸກອາຫານນີ້ ຄືກິນບໍ່ລົງຫຍັງວະ. ເຮົາບໍ່ລຶ້ງແມ່ນຫຍັງດອກ ເຮົາບໍ່ເຮັດ ເຮົາບໍ່ລຶ້ງກິນແນວນັ້ນ. ບາງຄົນ ບາງຄອບຄົວເຂົາເຈົ້າກິນເດ້ ເຂົາເຈົ້າເອົານ້ຳມາແລ້ວກິນ ແຕ່ເຈົ້າຂອງກິນບໍ່ໄດ້ ເຮັດບໍ່ໄດ້ ກິນບໍ່ລົງ. ໂອເຄ ມາຄິດໄລ່ບວກລົບຄູນຫານ ຫາຍນ້ຳໃຫ້ເບິ່ງ ມາຢູ່ນີ້ 26 ປີ ເອົາ ໂອເຄ ເອົາ 26 ປີ ປາໂທ ຕົກຢູ່ 10,920 ດອນ ຄ່າຫາຍນ້ຳໄປຄົວຄົບຄົວກິນຊື່ໆນີ້ນະ ຖືວ່າຫຼາຍເຕີບ. ໂອເຄ.